ສະບາຍດີ ມື້ນີ້ຜູ້ແດງສະຕູດິໂອຊິມາສອນວິທີການລືມລະຫັດມາຢູນິເທວເນາະ ເພາະວ່າຫຼາຍຄົນເຄີຍຖາມແລ້ວວ່າ ເຮົາລືມລະຫັດ ແຕ່ເຮົາຕ້ອງແກ້ໄຂແບບໃດເນາະ. ໂອເຄ ງ່າຍໆເນາະ ບໍ່ເຖິງ 2 ນາທີເນາະ. ເຂົ້າໄປເລີຍທີ່ມາຢູນິເທວເນາະ. ໂອເຄ ເຂົ້າໄປເລີຍ ແລ້ວເຮົາ ສົມມຸດເຮົາຂຽນນີ້ນະ ມັນກໍບໍ່ໄດ້ຄືເກົ່າເນາະ. ນີ້ເນາະ ມັນກໍຂຽນວ່າລະຫັດຜ່ານບໍ່ຖືກຕ້ອງ. ສົມມຸດເຮົາຂຽນອີກເນາະ ມັນຈະຂຽນວ່າເບີໂທ ຫຼື ລະຫັດຜ່ານບໍ່ຖືກຕ້ອງຄືເກົ່າເນາະ. ເຮົາຕ້ອງລືມລະຫັດຜ່ານເນາະ. ໂອເຄ ແຕ່ບ່ອນນີ້ ແລ້ວເຮົາກໍລໍຖ້າລະຫັດເຂົາສົ່ງມາເນາະ. ໂອເຄ ມາແລ້ວ 998367 998367. ໂອເຄ ຕົກລົງໄປເລີຍ ແລ້ວກໍລໍຖ້າອີກເນາະ ເຂົາສົ່ງຂໍ້ຄວາມມາອີກ. ນີ້ກໍສົ່ງມາອີກແລ້ວ 195016. ເຮົາຕ້ອງກົດບ່ອນນີ້ເນາະ 1956 1956 ປິດເນາະ 195016 ເນາະ. ໂອເຄ ເຮົາໄປໃສ່ບົດຈື່ລະຫັດແລ້ວ ຕົກລົງ ນີ້ມັນກໍໄດ້ແລ້ວເນາະ ງ່າຍໆເນາະ. ແລ້ວເຮົາເຂົ້າໄປສັ່ນໄປເລີຍ. ໂອເຄ ບໍ່ທັນໄດ້ເນາະ. ມັນກໍບໍ່ທັນໄດ້ຄືເກົ່າເນາະ. ເບິ່ງກວ່າຊິໄດ້ ມັນຊິໄດ້ຢູ່ບໍ່. ໂອ້ ໄດ້ແລ້ວ 2 ເມກາໄບເນາະ. ໂອ້ ອີກສາມຄັ້ງ. ຍັງບໍ່ໄດ້ຄືເກົ່າເນາະ. ລອງເປັນຈັ່ງໃດ ມື້ນີ້ໂຮໄດ້ຈັກເມກາໄບເນາະ? ໂອເຄ ຍັງອີກສອງຄັ້ງເນາະ. ໂອເຄ ໄດ້ແຕ່ 3 ເມກາໄບຊື່ໆນະ. ໂອ້ ຍັງເຫຼືອ 15. ໂອເຄ ງ່າຍໆເນາະ. ຂໍຂອບໃຈສຳລັບທ່ານຜູ້ຊົມທຸກທ່ານເນາະ ຈົນວ່າເບິດຄລິບຂອງຂ້າພະເຈົ້າ. ຂໍຂອບໃຈ.